ສະບາຍດີຈ້າທຸກຄົນ ສະບາຍດີພີ່ນ້ອງ ສະບາຍດີຍາມແລງທຸກຄົນຈ້າ ມາກິນສົ້ມຍາມແລງນຳກັນທຸກຄົນຈ້າ. ນີ້ ຕຳກະທ້ອນທຸກຄົນ ຕຳບັກຕອກ ຫຼືວ່າຕຳກະທ້ອນນັ້ນເອງທຸກຄົນ. ນີ້ໄດ້ກະທ້ອນມາມື້ນີ້ພີ່ນ້ອງຈ້າ ຍ່າງໄປເບິ່ງໃນອັນຮ້ານຜັກພັດເຫັນພີ່ນ້ອງ ເຫັນເຂົາເຈົ້າເອົາກະທ້ອນມາ ເສຍດາຍ ເສຍດາຍພີ່ນ້ອງ ເສຍດາຍບໍ່ໄດ້ຊື້ຜັກຂະແຍງທຸກຄົນຈ້າ. ຖ້າກິນກັບຜັກຂະແຍງນີ້ເຂົ້າກັນຄັກທຸກຄົນ ໄດ້ກິນສົມໃຈຢາກທຸກຄົນ. ຕຳກະທ້ອນຈ້າ ນີ້ ມາກິນກັນເລີຍທຸກຄົນ. ນີ້ ດຽວສະໃພຂໍຊີມກ່ອນນະຈ້າ. ສົມໃຈຢາກທຸກຄົນເດີ. ເສຍດາຍແຕ່ບໍ່ມີຜັກຂະແຍງກັບກະປູນ້ອຍເນາະທຸກຄົນ ຊັ້ນລະເຂົ້າກັນຄັກ. ສະໃພເລີກງານມາກໍເລີຍຕຳໃສ່ເລີຍທຸກຄົນ ອົດໃຈບໍ່ໄຫວ. ຊື່ນເລີຍທຸກຄົນ ແຊບຂະໜາດ. ມາເດີທຸກຄົນ ກິນຕຳສົ້ມຍາມແລງທຸກຄົນຈ້າ ຕຳກະທ້ອນຈ້າ. ອັນນີ້ລູກມັນທຸກຄົນ ໃນມັນ. ດຽວມັນຍັງບໍ່ໃສ່. ຈັດຈ້ານແຮງທຸກຄົນ ສ່ວງ ຕະກີ້ຢາກນອນ ສ່ວງເລີຍ. ສົ້ມບ້ານເຮົາເນາະທຸກຄົນ. ຢູ່ບ້ານເຮົານີ້ໂລເທົ່າໃດ? 50,000 ໂລເທົ່າໃດວະ? ແຕ່ຢູ່ພີ້ ອັນ ເຂົາເຈົ້າຂາຍໂລລະ 50 ບາດທຸກຄົນ. ສະໃພຊື້ມາໝາກໜຶ່ງ. ແຊບຂະໜາດ. ມາເດີ ນ້ອງຟ້າໃສກັບແມ່ຕາວັນ ກິນຕຳສົ້ມ. ຄົນເອີຍ. ຍາມນີ້ອີກຢ່າງໜຶ່ງທຸກຄົນ ຍຳໝາກແງວ ແຕ່ກິນໄດ້ ໄດ້ກິນສົ້ມແງວນີ້ ໂອ້ຍ ສຸດຍອດເລີຍທຸກຄົນເລີຍ ເລື່ອງສົ້ມ. ຟັງສຽງ ແຊບແຮງທຸກຄົນເດີ. ເຜັດ. ຈັ່ງຊີ້ເລີຍທຸກຄົນ. ເອົາລະຈ້າທຸກຄົນຈ້າ ສາວພັດກໍຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈນ້ອງຫຼ້າເຮັດຄລິບຕໍ່ໄປແດ່ເດີທຸກຄົນ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ. ດຽວຖ້າລຸ້ນຄລິບຕໍ່ໄປ ສາວພັດຊິພາກິນຫຍັງທຸກຄົນ.